ສະບາຍດີເນາະ ມື້ນີ້ຊິມາແຈກມັອດ ຈີທີ 100000 ເນາະ. ມັອດນີ້ແມ່ນມັອດເລືອດລົດເນາະ ເຮົາຊິເຫັນເລືອດລົດຂອງເຮົາເນາະ. ດຽວໆ ຫາລົດກ່ອນ. ຄັນນີ້ ຂຶ້ນເບິ່ງ ເລື່ອນລົດເຮົາຊິມີປະມານ 1000 ເນາະນີ້ ເບິ່ງໝ່ອງນີ້ ໝ່ອງຫຼອດຂຽວໆເນາະ ແມ່ນເລືອດລົດ ເຮົາຊິເຫັນຢູ່ໝ່ອງນີ້ ມັນຊິເປັນເລກ 1000 ນ້ອຍໆເນາະ. ເບິ່ງເລີຍ ໝ່ອງນີ້ແມ່ນເລືອດລົດເນາະ. ຄັນເຮົາໄປຊົນຫຍັງມັນກໍຊິລົງເນາະ. ລອງຊົນປຶບ ນີ້ເຫຼືອ 9 ເຫຼືອ 39 ປຶບ ນີ້ 908 ຕຳເຫຼືອ 836 ຕຳໄປຕຳໄປ ມັນເປັນເລືອດຂອງລົດ ໃຫ້ເຮົາເຫັນເລືອດຂອງລົດ. ຄັນແບບເກມທຳມະດານີ້ ມັນຊິບໍ່ເຫັນເລືອດລົດເນາະ. ມີແຕ່ເບິ່ງວ່າລົດໃກ້ພັງບໍ່ ຄວນອອກນີ້ກະ ລົດໃກ້ພັງແລ້ວກໍລະເບີດເນາະ. ສຳລັບເກມນີ້ ເກມຈີທີ 100000 ເນາະ. ແຕ່ນີ້ເມື່ອທ່ານລົງມັອດແລ້ວ ທ່ານກໍຊິເຫັນເລືອດລົດເນາະ ວ່າເລືອດລົດເຫຼືອເທົ່າໃດ ຍັງເທົ່າໃດ. ເປັນມັອດທີ່ສະດວກຢ່າງໜຶ່ງ. ຕຳໄປກັນລົງ ຕູມ. ເຮົາໄປເບິ່ງວິທີລົງເລີຍເນາະ. ເຮົາໄປເບິ່ງວິທີລົງມັອດກັນເລີຍ. ຫຼັງຈາກທີ່ທ່ານກົດລິ້ງກ້ອງລຸ່ມຄລິບແລ້ວເນາະ ເມື່ອເຮົາເຂົ້າມາໜ້ານີ້ຂອງກູເກີນເນາະ ເຮົາກົດຄຳວ່າສະຕາດດາວໂຫຼດເນາະ. ດຽວໂຄສະນາເນາະ ສະຕາດດາວໂຫຼດ ກົດສະຕາດດາວໂຫຼດ ຫຼືວ່າກົດຮູບດາວໂຫຼດກໍໄດ້ເນາະ ສອງອັນນີ້. ກົດມາໜຶ່ງອັນເນາະ ກົດປຶບ ມັນກໍຈະດາວໂຫຼດມັອດໃຫ້ເຮົາເນາະ. ຈາກນັ້ນເຮົາໄດ້ມາ ເຮົາກໍກົດຈຶ້ງ ກົດຈຶ້ງໄວ້ໝ່ອງນີ້ ແລ້ວກໍມາບ່ອນເພີ່ມເຕີມເນາະ ກົດແຕກໄຟລ໌ໄປທີ່ ກົດແລ້ວກໍຕົກລົງເນາະ. ເຂົ້າໄປ ເຂົ້າໄປ ເຮົາກໍຊິເຈີຄຳວ່າ CarHP ເນາະ .csa ເນາະ ໃຫ້ເຮົາກົດຕັດ ແລ້ວກະໄປທີ່ແອນດຣອຍເນາະ ດາຕ້າ ແລ້ວກະເຂົ້າຄອມໂຫຼດສະຕາ ຫຼືວ່າໄຟລ໌ຂອງເກມ ແລ້ວກະໃຫ້ເຮົາກົດວາງໄປ ອັນດັບນີ້ເນາະ ກໍຈະຂຶ້ນທີ່ສ່ຳນີ້ ກໍມັອດຮຽບຮ້ອຍແລ້ວເນາະ. ກໍຂໍຈົບວິດີໂອພຽງເທົ່ານີ້ເນາະ ຝາກກົດຕິດຕາມໃຫ້ແດ່ເນາະ. ກໍມີເທົ່ານີ້ແຫຼະ.